ຂາຍເລີຍເນາະ ຂາຍເລີຍ. ສະບາຍດີ ສະບາຍດີພີ່ນ້ອງ ພົບກັບບ່າວສາຍຄຳ Channel ພີ່ນ້ອງ. ມື້ນີ້ມາອຸດໜູນນ້ອງໃໝ່ເນາະ. ຝາກກົດໄລກົດແຊກົດຕິດຕາມຊ່ອງ YouTube ໃຫ້ບ່າວສາຍຄຳແດ່ເດີພີ່ນ້ອງ. ເດ້ນ້ອງໃໝ່ມາອຸດໜູນແມ່ຄ້າ ຂອງນ້ອງແດ່ເດີທຸກຄົນ. ເອົາສອງຖົງເດີເນາະ. ໄກໆມາຕະຫຼາດເຮັດກອກແບບມາແວະມາຊື້. ເອົາສອງຖົງເດີ. ໂອເຄຈ້າ. ເອົາໂຕມີໃນໝາກຖົ່ວໃຫ້ອ້າຍຢູ່ນະ. ເອົາໃນໝາກຖົ່ວໝົດສອງເລີຍບໍ່ ຫຼືວ່າປົນບໍ່ປົນ? ເອົາໃນໝາກຖົ່ວໝົດສອງ. ນີ້ເນາະ ມື້ນີ້ມີໂອກາດມາແກ້ງກອກ ກໍເລີຍຖ່າຍຊ່ອງ YouTube. ເມື່ອກ່ອນນະກໍມີແຕ່ຖ່າຍລົງເຟສເນາະ. ອັນນີ້ນ້ອງເພິ່ນຂາຍເນາະ ນ້ອງໃໝ່. ຮຽບຮ້ອຍ. ຂາຍດີຢູ່ບໍ່ເນາະ? ເລື້ອຍ ໆ ເລື້ອຍໆເນາະ. ດີແດ່ບໍ່ດີແດ່ປົນກັນ. ຂາຍທຸກມື້ແຕ່ວ່າ. ແມ່ນ ຂາຍທຸກມື້ ບໍ່ມີມື້ຢຸດ. ຮ້ານຢູ່ຕະຫຼາດແກ້ງກອກເດີພີ່ນ້ອງເດີ. ມາອຸດໜູນນ້ອງໄດ້ເນາະ. ມື້ນີ້ມີໂອກາດດີກໍເລີຍວ່າຖ່າຍຊ່ອງ YouTube ເອົາອັນໄອດອລແກ້ງກອກເຮົາເຂົ້າຊ່ອງ YouTube ມື້ນີ້. ໄອດອລກີ່ໂມງຈ້າ? ທັງງາມທັງໃຈດີພີ່ນ້ອງເອີຍ. ຢ່າລືມກົດຕິດຕາມຊ່ອງ YouTube ໃຫ້ບ່າວສາຍຄຳເດີພີ່ນ້ອງເອີຍ. ເຂົ້າມາເບິ່ງກໍໄດ້ເນາະ. ມາຖ່າຍນ້ອງໃໝ່ເນາະ ນ້ອງໃໝ່. ມີໝົດນ້ຳຫວານເນາະ. ແຕ່ລະແນວນີ້ເປັນສູດບໍ່ເນາະ? ບໍ່. ແມ່ນ. ເປັນສູດໃຜສູດມັນນະ. ແມ່ນແລ້ວ. ແຕ່ລະຢ່າງກໍບໍ່ຄືກັນ. ສູດໃຜສູດມັນເນາະ. ມີຈັກສູດອັນນີ້ເນາະ? ບອກບໍ່ໄດ້ເນາະ. ຫຼາຍສູດ. ມັນຫຼາຍເກີນຫັ້ນນະ. ຂາຍດີເດີພີ່ນ້ອງເອີຍ ເພາະວ່າເພິ່ນກໍເປັນອັນສາວງາມແດ່ນະພີ່ນ້ອງ. ອັນນີ້ເບິ່ງບ່າວສາຍຄຳ Channel ຊິມາຖ່າຍທາງມຸມນີ້ໃຫ້ເພິ່ນເບິ່ງ. ໄດ້ອອກຊ່ອງ YouTube ແລ້ວມື້ນີ້ນະ. ໂປຣໂມດໝາກມີ້ໃຫ້ເພິ່ນແດ່ເດີ. ໝາກມີ້ແມ່ນບໍ່? ອັນນີ້ກໍເປັນໂຊນໃກ້ໆນີ້ຂາຍໝາກມີ້ພີ່ນ້ອງ. ອັນນີ້ມາອຸດໜູນເພິ່ນໄດ້ເດີ. ອັນນີ້ມີໝາກກະໂພດ ຮ້ານໃກ້ກັບຮ້ານນ້ອງໃໝ່. ຮ້ານເປີດທຸກມື້ເນາະນ້ອງໃໝ່ເນາະ. ແມ່ນ ເປີດທຸກມື້ ແລ້ວກໍເປີດແຕ່ເຊົ້າພ້ອມ ແລ້ວກໍເມືອຄ່ຳ. ເມືອຄ່ຳ 4-5 ໂມງເຮົາຍັງເຫັນຢູ່ໃນຕະຫຼາດນີ້ ຄັນມາກະ ເວັ້ນແຕ່ວ່າມີງານບຸນເນາະ ແລ້ວຄັກເນາະ ມີງານບຸນງານດອງແລ້ວບໍ່ໄດ້ມາເນາະ. ນີ້ພີ່ນ້ອງ ຍັງໂສດເດີ ຜູ້ໃດອັນມັກກິນນ້ຳຫວານກໍມາອຸດໜູນແດ່. ຕ້ອງຖາມມາຖືເພິ່ນກໍໄດ້ເລື່ອງ. ຂາຍນ້ຳຫວານ ພຸ້ນ ເພິ່ນມາແຕ່ 8 ໂມງພຸ້ນ. ຮຽບຮ້ອຍ ຂໍອະນຸຍາດນັ່ງກ່ອນເດີ ຖ່າຍ ອັດຄລິບຍາວເດີພີ່ນ້ອງເອີຍ. ມື້ນີ້ນະ ບ່າວສາຍຄຳ Channel ມາຖ່າຍນ້ອງໃໝ່ ອັດຄລິບຍາວມື້ນີ້ປະມານ 5 6 7 ນາທີພຸ້ນແຫຼະ ເພາະວ່າຊິລົງຊ່ອງ YouTube ເນາະ. ນີ້ຂາຍນ້ຳຫວານເນາະ ສາຍຄຳ Channel ມາແກ້ງກອກກໍໄດ້ມາອຸດໜູນໃສ່ນ້ອງປະຈຳນະ. ຄ້າປະຈຳເຈົ້າ. ເພິ່ນກະໃຈດີ ມີຫຍັງກະເປັນກັນເອງ. ເອົາໜູປະຈຳເນາະ ບໍລິເວນຕະຫຼາດແກ້ງກອກພີ່ນ້ອງເອີຍ. ໂຊນນີ້ກໍຂາຍເຂົ້າປຸ້ນ ໂຊນນີ້ກໍຂາຍເຂົ້າປຸ້ນພີ່ນ້ອງ. ນ້ອງໃໝ່ພີ່ນ້ອງເອີຍ ສົມກັບຊື່ວ່ານ້ອງໃໝ່ເດີພີ່ນ້ອງເອີຍ ງາມໄດ໋. ອະລ່ອຍຢູ່ເນາະ. ເອີ ງາມ ຊື່ວ່ານ້ອງໃໝ່ນີ້ແມ່ນງາມໂລດ ສົມກັບຊື່ໄດ໋ ບໍ່ແມ່ນເວົ້າໄດ໋ນ້ອງ ສົມກັບຊື່ເພິ່ນ. ງາມຄູ່ມື້. ຊື່ເພິ່ນກໍເຂົ້າກັບລັອກເລີຍ ຊື່ວ່ານ້ອງໃໝ່ ງາມເພິ່ນກໍໄດ້ ກໍແມ່ນຫັ້ນແຫຼະເດ້ເນາະ. ໃໝ່ທຸກວັນຈ້າ ບໍ່ມີເກົ່າ ມີຄົບໝົດເລີຍພີ່ນ້ອງເດ້ ໃໝ່ໆ ສົດໆ ຮ້ອນ ໆ. ໄອ້ຊຸບເຊິ່ງເຂົ້າປາກໃຫ້ເຮົາແດ່ ຊຸບ ໂອເຄ ພີ່ນ້ອງ ຄົບໝົດ. ໂທ້ ພີ່ນ້ອງເອີຍ ນ້ອງໃໝ່ຂາຍນ້ຳຫວານ ຕະຫຼາດແກ້ງກອກພີ່ນ້ອງ. ມີຄົນມາຊື້ນຳກໍມາຈີບບໍ່ນ້ອງໃໝ່ ມີຢູ່ບໍ່ແບບອັນ ອຶດບໍ່ ມາຊື້ນ້ຳຫວານແລ້ວມາຈີບພ້ອມບໍ່? ຜູ້ບ່າວເຖົ້າ ມີນະ ມີ. ຈີບແລ້ວກໍນ້ອງກໍວ່າໄດ້ບັດນີ້. ບໍ່ເອົາຈ້າ ຍັງບໍ່ຢາກມີເນາະ ຍັງບໍ່ຢາກມີ. ມື້ນັ້ນນ້ອງໄປບຸນມານະ ຫິວນອນນະ ປິດຮ້ານໄວ້ບໍ່ມື້ນັ້ນນະ? ມື້ໃດ? ເອົ້າ ມື້ບຸນແກ້ງກອກດົງຫັ້ນເດ້. ບໍ່ໄດ້ນອນຈ້າ ມາຂາຍເຄື່ອງຕໍ່. ຄືວ່າເຫັນຄາວໜຶ່ງພັດປິດຮ້ານເລີຍ ບໍ່ແມ່ນບໍ່? ຕອນໃດ? ບໍ່ໄດ້ປິດ. ເອົາ ອ້າຍມາເອົາອັນ ມານຳເອົາບ່ອນອັນກັບເພີອັນລືມເດ້ ຄືວ່າເຫັນນ້ອງອັນປິດຮ້ານແບບຊ່ວຍໆໜ້ອຍໜຶ່ງ ແມ່ນບໍ່? ໂອ້ຍ ມັນຊິປະມານ ປົກຮ້ານໄວ້ຫັ້ນແຫຼະ ເມືອແລ້ວບໍ່ວ່າ ສົງໄສຫິວນອນວ່າ 3 ໂມງ 4 ໂມງ. ອໍ ເຂົາໄປດອງຕໍ່ເດ້ນະ. ໂທ້ ຫິວນອນຍັງໄປຕໍ່ຢູ່ນະ. ແມ່ນວ່າ ໄປຫັ້ນແຫຼະ ງານດອງຜູ້ບ່າວເກົ່າເຊີນຄັກແນ່ ໄປໄດ້. ຢູ່ໃນແກ້ງກອກນີ້. ຢູ່ບ້ານຜາແດງ. ຜາແດງໃສ? ເຂົາເຊີນເສີຍຊະບໍ່? ເຊີນມາກັບເມຍເຂົາ ເຂົາກໍເລີຍໄປ ເຂົາວ່າອຸດສ່າມາຫັ້ນນະ ເຂົາເລີຍໄປ. ບໍ່ໄດ້ປະໄດ້ຖິ້ມກັນເນາະ. ບໍ່. ກໍບໍ່ໄດ້ຮ້າຍກັນບໍ່? ບໍ່. ກໍດຽວວ່າ ຄົນເຄີຍຮັກເນາະ ກໍຕ້ອງໄປ. ບໍ່ເລັກ ໄປຍິນດີນຳ. ບໍ່ ນ້ອງ ຄະແນນວ່າຈົບກັນໂດຍດີກໍບໍ່ເປັນຫຍັງຫັ້ນນະ. ແມ່ນ. ຄັນຈົບກັນດ້ວຍຄວາມຮ້າຍນະ ບໍ່ໄດ້ກ້າໄປໃດ. ແມ່ນ. ບໍ່ໄດ້ກ້າຫຼຽວເບິ່ງໜ້າກັນເດ້ເນາະ. ເປັນໝູ່ກັນໄດ້ ເວົ້າກັນໄດ້. ໂອ້ ເຄີຍປຶກສາໃສ່ກັນດີ. ກໍບໍ່ໄດ້ຖິ້ມກັນດອກ. ຮັກແພງຄືເກົ່າຫັ້ນແຫຼະ ຮັກແພງໃນຖານະໝູ່ຊື່ໆ. ບໍ່ເປັນຫຍັງເນາະ ຖືວ່າຮັກແພງກັນໄດ້ເນາະ. ນ້ອງໃໝ່ເດີພີ່ນ້ອງເດີ ນີ້ເພິ່ນຂາຍນ້ຳຫວານຢູ່ຕະຫຼາດແກ້ງກອກ ມາອຸດໜູນໄດ້. ມື້ນີ້ບ່າວໄຊຄຳ Channel ມາຖ່າຍລົງຊ່ອງ YouTube ນ້ອງໃໝ່ ຂວັນໃຈຕະຫຼາດແກ້ງກອກ ສາວງາມເນາະ ຍັງໂສດ ເພິ່ນວ່າ 100%. ໃຜສົນໃຈກໍຄອມເມັນມາທັກທາຍມາເລີຍ ຫຼິ້ນນຳນ້ອງໄດ້ ແລ້ວກໍມາຊື້ນ້ຳຫວານນຳເພິ່ນໄດ້ເດີພີ່ນ້ອງ. ນ້ອງໃໝ່ ເອີ ຈີບໄດ້ ແຕ່ກໍບໍ່ຢາກມີໃຜ ແຕ່ວ່າຈີບໄດ້. ໂອເຄ ໂອເຄເນາະ. ມີໃຜຫັ້ນນະ. ຝາກກົດຕິດຕາມບ່າວໄຊຄຳ Channel ນີ້ເດີພີ່ນ້ອງ. ຂໍປິດຄລິບພີ່ນ້ອງ. ກົດໄລກົດແຊໃຫ້ໄຊຄຳແດ່ເດີທຸກຄົນ.